ລົງໄມ້ລົງມືໜັກສຸດນີ້ລຸ້ນແບບຊ່ຳໃດນະ ແບບ ເບິ່ງບໍ່ໄດ້. ເບິ່ງບໍ່ໄດ້. ແມ່ນ. ມີແຕ່ຍ່າງກັບຍ່າງ. ມີແຕ່ຍ່າງກັບຍ່າງ. ເທື່ອໜຶ່ງກໍເລືອດຈົນອອກ. ເອົາແທ້ ຂ້ຽວໝົດຊ້ຳ. ຕາມຕອມຕອມຕອມ. ເອື້ອຍນ້ອງຂ້ອຍມາເພາະເຂົາຈົນໄຫ້ເບິນໆ. ລາວເຮັດນະ ເຖິງຂັ້ນໃຫ້ຕາຍພຸ້ນນະ. ຄືເວລາລາວຕີນີ້ ລາວກະແບບວ່າທຳລາຍຮ່າງກາຍເຮົາໃຫ້ແບບ ເວົ້າງ່າຍຕາຍໄດ້ກໍດີນະ ແຕ່ເວລາຢາກຮ້າຍນະເນາະ. ຕາຍນີ້ສອງມື້ກໍຢູ່ນານ ສາມມື້ກໍຢູ່ນານ. ຄັນຜົວຫາຍໃສ່ມັນ ມີແຕ່ມັນຢາກຕີ ມີແຕ່ມັນຢາກຟັນ. ທັນຫຍັງ ທັນຫຍັງນີ້ ຄັນທັນ ທັນອັນໃດມັນຈັບອັນນັ້ນພ້ອມ. ເວົ້າງ່າຍ ຄັນເຮົາໜີທັນກໍທັນ ບໍ່ທັນກໍຄືເຈັບ. ແມ່ນ. ກິນເຫຼົ້າ ພໍມັນເຖິງແລ່ນໄປ ລາວກໍນຳໄປຄືເກົ່າ. ແລ່ນໄປສ່ຳໃດກໍໄດ້ ແລ່ນໄປຫາເອື້ອຍນ້ອງຄືເກົ່າ ລາວກໍແລ່ນລາກເຮົາເອົາຄືເກົ່າ. ລາກມາຕີຄືເກົ່າ. ແມ່ນ. ຄືພີ່ນ້ອງຫຍັງຊີ້ ເຂົາກໍບໍ່ໄດ້ແບບ ເຂົາ ກໍຄືລາວບໍ່ມີຄວາມເກງໃຈຫຍັງເລີຍ. ແມ່ນ ລາວບໍ່ເກງໃຈຈັກດີ. ແລ້ວແບບນັ້ນ ຄືແບບວ່າ ຄືເຮົາບ້ານເມືອງເຮົາມີ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ. ກາບທັກທາຍສະບາຍດີພີ່ນ້ອງ FC ເບິດສູ່ໝ່ອງສູ່ບ່ອນ ມາພົບມາພໍ້ກັນອີກແລ້ວພີ່ນ້ອງ ກັບລຸງເຮີມ Channel ຄືເກົ່າຄືເດີມ. ເປີດຄລິບມາມື້ນີ້ກໍແປກຫູແປກຕາແດ່ພີ່ນ້ອງເອີຍ ເພາະວ່າທາງລຸງ ແລ້ວກໍລຸງໜວດ ແລ້ວກໍບ່າວຕູນຕາມຫຼັງມາຢູ່ ມາເຂດໃໝ່ພີ່ນ້ອງເອີຍ. ພໍດີວ່າມີທາງຄົນຮູ້ຈັກ ວ່າເພິ່ນແນະນຳເຂົ້າມາຫາເຂດໜຶ່ງເນາະພີ່ນ້ອງ. ເພິ່ນກະເປັນແມ່ຮ້າງລູກສີ່ ຜົວປະ ວ່າຊັ້ນວ່າ ຫຼືວ່າປະຜົວນີ້ກໍບໍ່ຮູ້ຄືກັນວ່າໃຜປະໃຜເນາະພີ່ນ້ອງເນາະ. ແຕ່ວ່າຄອບຄົວນ້ອງເພິ່ນກໍລຳບາກ ເພາະວ່າພໍ່ແມ່ກໍບໍ່ມີແລ້ວ ພີ່ນ້ອງກໍແຕ່ລະຜູ້ແຕ່ລະຄົນກໍແຍກຍ້າຍກັນໄປຢູ່ຄອບຄົວໃຜຄອບຄົວມັນແລ້ວ ພີ່ນ້ອງເອີຍ. ກໍເລີຍໄດ້ຢູ່ກັບລູກສີ່ຄົນ ເປັນທັງແມ່ຜູ້ໜຶ່ງ ກໍເປັນທັງ ເບິດທັງມວນກໍຫ້າຊີວິດເນາະພີ່ນ້ອງເນາະ. ເພິ່ນຢູ່ເຮືອນຫຼັງນີ້ແຫຼະພີ່ນ້ອງເອີຍ. ປ້າ ສະພາບເຮືອນນ້ອງເພິ່ນນີ້ກໍບໍ່ທຳມະດາ ຄືຊິສູ້ທົນມາຂະໜາດຢູ່ດອກ. ເບິ່ງນີ້ ເບິ່ງສະພາບນີ້ ພາສາບ້ານເຮົາເຂົາເອີ້ນວ່າຜາໄມ້ເຮ້ຍພີ່ນ້ອງເອີຍ. ເວົ້າຄືຄວາມຈິງ ອັນນີ້ຄືເວົ້າພາສາບ້ານຊຸມລຸງເລີຍເນາະ. ຊິເວົ້າວ່າບໍ່ມ່ວນກໍບໍ່ແມ່ນເດ້ພີ່ນ້ອງ ເພິ່ນເອີ້ນ ພາເອີ້ນແບບນີ້ເນາະ ນ້ອງໜວດເນາະ. ແມ່ນ. ໂດຍ ຜ້າກະຈາດເພິ່ນຫາຊິມາປ່ຽນນີ້ແຫຼະ. ໂດຍ ຫຼືວ່າຜ້າກະຈາດ ເວົ້ານີ້ຊະ ເວົ້າສຸພາບ ສຸພາບແດ່ກໍໄດ້. ຈິງໆກໍຄືລຸງເວົ້າຫັ້ນແຫຼະເນາະ. ເອົ້າ ມື້ນີ້ກໍມາຫາເຂດໃໝ່ພີ່ນ້ອງເອີຍ ມາຢ້ຽມຢາມຖາມຂ່າວເບິ່ງວ່າທີ່ໄປທີ່ມາເພິ່ນເປັນແນວໃດ ອາການເປັນຢູ່ ເຂົ້ານ້ຳຈ້ຳປາພໍຢູ່ພໍກິນບໍ່ ຫຼືວ່າແນວໃດເນາະພີ່ນ້ອງເນາະ. ເວົ້າບໍ່ໄດ້ເດ້ພີ່ນ້ອງເອີຍ ອັນນີ້ກໍໄດ້ ເພິ່ນວ່າຈັກປະກັນມາແຕ່ເຫິງປານໃດ ຈັກລ້ຽງລູກລຳບາກແບບໃດ ເຮົາກໍບໍ່ຮູ້ເນາະລຸງເນາະ. ໂດຍ ແຕ່ວ່າຊິເຂົ້າໄປຖາມນ້ອງເພິ່ນພີ່ນ້ອງເອີຍເນາະ. ຂອບຄຸນຫຼາຍໆພີ່ນ້ອງ ບໍ່ໄດ້ລົງຄລິບສອງສາມມື້ທີ່ຜ່ານມານີ້ ກໍຊິວ່າໄປໃສແລ້ວພີ່ນ້ອງເອີຍ. ຄືເວົ້າຕາມຄວາມເປັນຈິງເລີຍ ການເງິນມັນລຳບາກພີ່ນ້ອງເອີຍ ຊ່ວງນີ້ ກໍເລີຍບໍ່ໄດ້ຄ່ອຍໄປໃສນະພີ່ນ້ອງ ຢູ່ແຕ່ເຮືອນແຕ່ຊານ. ເພາະວ່າຂຶ້ນມາພີ້ກະບ້ານເຊົ່າເຂົາຊື້ ມັນກໍຄ່ອນຂ້າງຊິ ຄ່າໃຊ້ຈ່າຍກໍສູງ ແລ້ວກະວິວເຮົາກໍບໍ່ຄ່ອຍໄດ້ປານໃດ ແລ້ວກະຄ່າໃຊ້ຈ່າຍຫຼາຍກວ່າລາຍໄດ້ພີ່ນ້ອງເນາະ. ກໍເລີຍຜ່ອນໆລົງກ່ອນພີ່ນ້ອງເອີຍ. ມີກໍມາ ບໍ່ມີກໍບໍ່ມາເທົ່ານັ້ນແຫຼະ. ໂດຍ ໂອເຄເນາະພີ່ນ້ອງເນາະ. ໂດຍ ມາກັບລຸງໜວດແດ່ພີ່ນ້ອງເອີຍ ມື້ນີ້ກໍໄດ້. ເອົາ ສະບາຍດີເດີລຸງໜວດເດີ. ມັນຄືສີມືດໆແຫຼະພີ່ນ້ອງເອີຍ. ຄົນແຮງແຫຼ້ແຮງກຳຢູ່ ບັດແຮງກ້ອງບັດແຮງມືດນຳ. ບັນຍາກາດ ໂດຍ ມັນແບບຄ້າຍຝົນຕົກອະ. ມັນບໍ່ແມ່ນ ໜ້າໜາວມັນກໍແບບນີ້ແຫຼະ. ແມ່ນບໍ່? ໂດຍ ບ້ານເຂົາເຈົ້ານີ້ກໍບ້ານໃຫຍ່ພີ່ນ້ອງເອີຍ. ຖືວ່າຈັກຊິວ່າຈັ່ງໃດພີ່ນ້ອງ ແບບວ່າບ້ານຄືກັນກັບບ້ານເຮົາບໍ່? ເຈົ້າວ່າຄ້າຍໆບໍ່? ຄືແບບມັນເຮືອນບໍ່ເປັນລະບຽບ. ເວົ້າງ່າຍວ່າມັນບໍ່ເປັນຊອຍເປັນຫຍັງຊີ້ນະເນາະ ເປັນມະຍຸມມະຍ້ວຍນະ ແບບວ່າມັນ ເຂົາເຈົ້າປຸກແບບຕ່າງຄົນຕ່າງປຸກ ແລ້ວມັນບໍ່ໄດ້ນີ້. ແມ່ນ ແລ້ວກະແຄມເຊພ້ອມໄດ໋ນີ້ເນາະ ຜູ້ສາວລຳນ້ຳເຊ. ເຊຫຍັງກໍຫຼ້ານີ້ນະ? ຮະ? ເຊຊົງຊອຍ. ໂດຍ ເອົາ ສະບາຍດີເດີ. ພຸ້ນປ້າ ອີແມ່ບໍ່ນີ້ ແມ່ບໍ່? ແມ່ໃຫຍ່ນີ້ລາວ ກໍຢູ່ຄົນຜູ້ດຽວ. ໂອ້ ບໍ່ມີເຕົ້າ ຕາບອດແດ່ ລັດປົວຈັ່ງດີ ຄັນລັດບໍ່ປົວບໍ່ດີ. ໂດຍ ອາຍຸຈັກປີແຫຼະ? ບໍ່ຈັກລູກເອີຍ. ບໍ່ຈັກເລີຍ. ເອົາ ວາງລົງມືລົງກ່ອນ ຄຸຍກັນແບບທຳມະຊາດ ທຳມະຊາດເລີຍ. ຂໍກິນເຂົ້ານະ ໃຫ້ເຂົ້ານະ. ຮະ? ຂໍເຂົ້ານະ ຂໍເຂົ້ານະ. ເຂົ້າບໍ່ມີ ມີແຕ່ໝີ່ ກິນຢູ່ບໍ່ໝີ່? ກິນເຂົ້າເດີ ຂໍເຂົ້າເດີ ຫານາ ຄັນມາຊ່ວຍ ລັດຊ່ວຍນີ້ຂໍເຂົ້າ ຈັດແລ້ວ ຂໍເຂົ້າ ເຫັນວ່າ ເອົາ ອີ່ແມ່ບໍ່ໄດ້ມີລູກ ບໍ່ໄດ້ມີຫຼານບໍ່ຊັ້ນນະ? ລາວຢູ່ຜູ້ດຽວ ບໍ່ມີລູກ. ໂອ້ ໂດຍ ຜູ້ດຽວ ບໍ່ມີລູກ. ໂດຍ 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 ລູກກໍບໍ່ມີ ຜົວກໍບໍ່ມີບໍ? ບໍ່ມີ ບໍ່ມີໃຜເລີຍ ບໍ່ມີເລີຍ. ຢູ່ຜູ້ດຽວກໍໜາວແລ້ວຍາມນີ້ ບໍ່ມີຄົນກອດ. ບໍ່ມີ ໂອ້ຍ ຊາດໜ້າອີກລູກ ຊາດນີ້ໃນພໍ່ ຊາດໜ້າ. ໂດຍ ບໍ່ເຄີຍມີເລີຍບໍ່ແມ່ ຫຼືວ່າມີຢູ່ແຕ່ວ່າແນວໃດ? ມີກໍ ມີກໍເປັນຊູ້ຊາວຊື່ ໄດ້ລູກຜູ້ໜຶ່ງຕາຍ ລູກຫັ້ນຕາຍ. ໂດຍ ເປັນຊູ້ເປັນຊາວ ບໍ່ເຄີຍເອົາຜົວແຕ່ເກີດເປັນຄົນ. ໂອ້ ໂດຍ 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 ເອົາ ເຮືອນອາຍະຢູ່ໃສ? ເຮືອນອາຍະຢູ່ໃສ? ນີ້ຢູ່ເຮືອນເພິ່ນ ເພິ່ນເຮັດໃຫ້. ອໍ ເຮືອນຫຼານເຮັດໃຫ້. ໂດຍ ໂດຍ ມີແມ່ນີ້ບໍ່ມີເຮືອນ. ບໍ່ນາງ ບອກຂໍອະນຸຍາດ ອັນບ້ານນີ້ເພິ່ນເວົ້າພາສາລາວ ຫຼືເວົ້າພາສາຊົນຊາດ? ພາສາລາວເທິງ. ໂອ້ ນີ້ ເວົ້າພາສາເຜົ່າຕີ ຫຼືວ່າເຜົ່າຫຍັງ? ເຜົ່າກະຕ່າງ. ເຜົ່າກະຕ່າງ. ແມ່ນ. ອໍ ໂດຍ ໂດຍ ຄືເປັນເຜົ່າກະຕ່າງບໍ່ນາງ? ກັບເຜົ່າກະຕ່າງກັບເຜົ່າຕີນີ້ແຕກຕ່າງກັນບໍ່? ຕ່າງ. ຕ່າງເນາະ. ແມ່ນ. ໂອ້ ຢູ່ທາງຝັ່ງນີ້ນີ້ເຂົາເຈົ້າເອີ້ນເຜົ່າກະຕ່າງ. ແມ່ນ. ທາງອັນວ່ານາບໍ່ໃຕ້ ນາບໍ່ເໜືອ ເພິ່ນເວົ້າພາສາອັນດຽວກັນບໍ່? ອັນດຽວກັນເບິດ. ກະຕ່າງຄືກັນເນາະ. ແມ່ນ. ໂອ້ ທາງບ້ານນາບົງນາບໍ່ ບ້ານທົກບ້ານເທີມນີ້ເນາະ. ຄືກັນ ແລ້ວແຖວເຊໂປນເຮບໍ່ຄືກັນ. ບໍ່ຄືກັນເນາະ. ແມ່ນ. ອໍ ຄັນເລີຍເມືອງພີນຂຶ້ນໄປຝັ່ງນັ້ນນີ້ຄືເຜົ່າຕີເນາະ. ແມ່ນ. ຮອດເຊໂປນ ຮອດ ຄັນໄປທາງເມືອງນອງ ທາງອັນຕາໂອ້ຍພຸ້ນກະຊິເປັນເຜົ່າບາງກອງ. ໂອ້ ໂດຍ ໂດຍ ຮູ້ແລ້ວພີ່ນ້ອງ ເພິ່ນເວົ້າພາສາເຜົ່າກະຕ່າງ. ແມ່ນ. ກິນເຂົ້ານີ້ວ່າແນວໃດ? ຈະໂດຍ. ຈະໂດຍ. ແມ່ນ. ມັນກໍບໍ່ແຕກຕ່າງກັບເຜົ່າຕີເດ້ລະ. ບໍ່ແຕກຕ່າງ ແຕ່ມັນກໍບໍ່ຄືກັນ. ອໍ ມັນຄືລາວລຸ່ມເວົ້າກັບຜູ້ໄທຊີ້ເນາະ. ແມ່ນ. ໂອ້ ແຕ່ມັນກໍອອກສຽງບໍ່ຄືກັນອີກ. ໂດຍ ໂດຍ. ແບບເຂົາຫັ້ນ ຄົນແຖວເຂດເຊໂປນລາວຂຶ້ນເຮືອນຫັ້ນວ່າແປວ່າໂຈນ ແຕ່ຢູ່ພີ້ຫັ້ນຊອກ. ອໍ ມັນຄົນລະຄຳກັນ. ແມ່ນ. ເອົາ ໂອເຄ ມາເປັນ ນີ້ພີ່ນ້ອງເອີຍ ອັນນີ້ກໍຄືຖາມເລື່ອງຊົນຊາດຕິພັນ ເວົ້າງ່າຍໆຊະ ເພິ່ນກໍເປັນເຜົ່າກະຕ່າງ ຫຼືວ່າເປັນລາວເທິງເນາະນາງເນາະ. ແມ່ນ. ເວົ້າພາສາບ້ານເຮົາກໍຄືເປັນຊົນຊາດຫັ້ນແຫຼະພີ່ນ້ອງເອີຍ. ດຽວຂໍອະນຸຍາດ ນ້ອງຊື່ຫຍັງ? ຊື່ຫຼາ. ຊື່ຫຼາ. ແມ່ນ ນ້ອງຫຼາ. ນ້ອງຫຼາ. ແມ່ນ. ມີພີ່ມີນ້ອງຢູ່ບໍ່? ມີ. ມີພີ່ນ້ອງຈັກຄົນ? ຫົກຄົນ. ເຈົ້າເປັນຄົນທີເທົ່າໃດ? ຂ້ອຍເປັນຄົນທີຫຼາກວ່າໝູ່ສຸດທ້າຍ. ຄົນສຸດທ້ອງເລີຍ. ແມ່ນ. ລູກສາວຫຼ້າມູນຫຼາຍເດ້ເພິ່ນວ່າແຕ່ເກົ່າ. ຫຼາຍຢູ່ບໍ່? ກໍບໍ່ໄດ້ຫຼາຍ. ໂດຍ. ມີແຕ່ເຮືອນກັບນາ ແຕ່ບໍ່ມີເງິນອີເຮັດອີສ້າງ ມີແຕ່ທີ່ດິນຊື່ໆ. ໂດຍ ໂດຍ ເອົາ ບັດທີນີ້ນະ ອັນທາງພໍດີວ່າມີທາງອັນວ່າອ້າຍຜູ້ໜຶ່ງ ເພິ່ນອັນວ່າຕິດຕໍ່ມາຫັ້ນນະ ວ່າເຈົ້າລ້ຽງລູກຜູ້ດຽວບໍ່? ແມ່ນ ລ້ຽງລູກຜູ້ດຽວ. ໂອ້ ຜົວເດ້ຊະລະ? ຜົວລາວປະຂ້ອຍລະ. ປະ. ເພິ່ນເປັນຄົນຢູ່ໃສ? ຄົນທີ່ໄຊຍະ. ຄົນຢູ່ໄຊຍະ. ແມ່ນ. ຢູ່ພາກເໜືອພຸ້ນນະ? ແມ່ນ ຢູ່ບ້ານແກ່ນທ້າວ ເມືອງແກ່ນທ້າວ ບ້ານນ້ຳເຕົ້າເນາະ. ໂອ້ ຄືເຈົ້າໄປຢູ່ກັບຜົວບໍ່ ຫຼືວ່າແນວໃດ? ອັນນີ້ຜົວ ທຳອິດນັ້ນມາຢູ່ພີ້ ຢູ່ສູນີ້ ແລ້ວຫຼັງຈາກນັ້ນລາວຜິດກັນ ແລ້ວລາວຊວນຂ້ອຍໄປບ້ານ ວ່າຊວນໄປຫາເງິນຫາຄຳຢູ່ບ້ານລາວ. ບັດໄປຢູ່ພຸ້ນລາວກໍຍັງຄືເກົ່າ ຕົບຕີຄືເກົ່າ ຮ້າຍຫຍັງລາວໄລ່ໜີ. ຄືເຮົາໄປຢູ່ນຳເພິ່ນແຫຼະ ເພິ່ນກະ ລາວເຮັດໃສ່ ໂດຍ ຄືໝານີ້ ເຮັດຈົນບໍ່ມີຄວາມອີອົດທົນ ລູກເຕົ້ານະຢ້ານເບິດຫຍັງວະ. ເວົ້າງ່າຍຄືເພິ່ນເຮັດໃຫ້ໃສ່ເຮົານີ້ບໍ່ຄື ບໍ່ຄືຄົນ. ຄືບໍ່ຄືຄົນເນາະ. ຄິດຢາກຕີກໍຕີ ຄິດຢາກຕີຍາມໃດກໍຕີ ເຮົາບໍ່ໄດ້ເຮັດຫຍັງ ຄິດຢາກຕີນະ ປານນຳໝູປານນຳໝາ. ລາວໄປນີ້ ແລ້ວໂຕທົນມາຈັກປີນ້ອງ? ຂໍອະນຸຍາດຖາມ. ທົນມານະ 8 ປີກວ່າ. 8 ປີກວ່າ. ຢູ່ນຳລາວນະປີດຽວ ລາວດີໃສ່ນະ. ຢູ່ນຳກັນ 8 ປີນີ້ ຄືເຂົາດີນຳເຮົາປີດຽວ. ແມ່ນ. 7 ປີທີ່ຜ່ານມານີ້ບໍ່ດີເລີຍ. ບໍ່ ມີແຕ່ເຮັດໃສ່ ມີແຕ່ຮ້າຍ ມີແຕ່ອາລົມ ເທື່ອໃດນີ້ຮ້າຍຕົບຕີ. ໜັກສຸດເລີຍນີ້ ເພິ່ນລົງໄມ້ລົງມືນີ້ແບບຂັ້ນໃດ? ລົງໄມ້ລົງມືນີ້ນະ ຖືກມີດກໍມີດ ພ້າກໍພ້າ ແລ້ວເທິງຄ້ອນ ເທິງເຕະ ເທິງດຶງ ເທິງສົກສາລະພັດ ຄືແລ້ວແຕ່ໃຈລາວອີເຮັດ. ເວົ້າງ່າຍວ່າຄັນໂມໂຫມາແຫຼະ ອາລົມຮ້າຍ. ແມ່ນ. ຢູ່ບ້ານເຮົາກໍຄືກັນບໍ່? ຢູ່ບ້ານນີ້ກໍຄືກັນແຫຼະ ເຂົາຈົນໄດ້ຍ່າງໄຟ. ຈົນໄດ້ຍ່າງໄຟ. ແມ່ນ. ຄືເພິ່ນຕີຄັກແລ້ວຈົນເຮົາອັນນີ້ ແລ້ວຍ່າງໄຟນີ້ ເອື້ອຍນ້ອງຂ້ອຍຢູ່ຍ່າງໄຟນະ ລາວນັ້ນໜີໄປບ້ານລາວພຸ້ນ. ດຽວໆ ພີ່ນ້ອງ ຂໍໂທດຫຼາຍໆ ບໍ່ແມ່ນເລື່ອງເປັນຕາຫົວເດ້ ແຕ່ວ່າເພິ່ນຕີເຮົານີ້ຈົນວ່າເຮົາໄປບໍ່ເປັນ. ໄປບໍ່ເປັນ. ຈົນເອົາໄຟມາຫົ່ມ ມາຍ່າງ. ໄດ້ໂພະໄດ້ຫຍັງຊື່ໆ. ໂອ້ຍ ຄື ກິນນ້ຳຮ້ອນຫຍັງ. ຄືແບບວ່າ ຄືເຈົ້າແບບຢູ່ບ້ານເຮົາເອງແຫຼະ ຄືໃຫ້ເພິ່ນປ່ອຍເພິ່ນເຮັດປານນັ້ນຊະ. ຢູ່ບ້ານເອງກໍບໍ່ມີແມ່ ບໍ່ມີພໍ່ ບໍ່ມີເອື້ອຍນ້ອງ ແລະບໍ່ມີຜູ້ໃດຊິສົນໃຈເຮົາ. ເອົາ ຄືພີ່ນ້ອງໂຕຫົກຄົນນະ ຄືບໍ່ໄດ້ຢູ່ນີ້ເບິດ ວ່າຊັ້ນ ສົມມຸດ. ເຂົາບໍ່ໄດ້ຢູ່ນີ້ ເຂົາເມືອເຮືອນຜົວເຂົາເບິດ. ເຂົາໄປເຮືອນລູກເຮືອນຜົວເບິດເລີຍ. ແລ້ວເອື້ອຍນ້ອງເຂົາກໍບໍ່ຫ້າມ ວ່າຊ່ອຍໃຫ້ນ້ອງເຂົາຫ້າມ ຈັ່ງໃດມັນກໍບໍ່ຟັງ. ຄັນຜູ້ໃດຫ້າມນະ ອັນເວົ້າວ່າຜູ້ໃດມານະ ມາໂລດ ຄັນເກັ່ງນະ ມາເຮັດກັບຂ້ອຍນີ້. ຄືບໍ່ຢ້ານໃຜ? ບໍ່ ບໍ່ໄດ້ຢ້ານໃຜເລີຍ. ໃຜຊິຫ້າມ ໃຜຊິເວົ້າແນວດີກໍບໍ່ສົນ. ບໍ່. ຄັນຢາກຮ້າຍມາແລ້ວຕີ. ແມ່ນ. ສ່ວນຫຼາຍສາເຫດເລື່ອງຫຍັງນ້ອງ? ຂໍອະນຸຍາດຖາມນະ. ສາເຫດເລື່ອງລາວກິນນີ້ນະ ຄັນລາວບໍ່ໄດ້ກິນເຮັດລາວດີ ຂ້ອຍຢູ່ນຳໄດ້ ຄັນວ່າລາວກິນປຶບ ແມ່ນອາການຕົບຕີຮ້ອງໂຮມ. ອໍ ເລື່ອງສານເສບຕິດ ເວົ້າຊີ້ຊະເນາະ ເລື່ອງສານເສບຕິດ ຕິດສານເສບຕິດ. ແມ່ນ. ແລ້ວຄືຄັນໄດ້ກິນນີ້ອາລົມບໍ່ດີ. ແມ່ນ. ຄັນບໍ່ໄດ້ກິນນະຢູ່ໄດ້. ຢູ່ໄດ້ດີ ລາວກໍເວົ້າຮັກແພງເຮົານະ ເວົ້າສະແດງຄວາມດີຄວາມມ່ວນ ເຄື່ອງຢາກສ້າງຢາກສານະ ເວົ້າໃຫ້ເຮົາຕາຍໃຈນະ. ໂດຍ ໂດຍ ແຕ່ເຮືອນຫຼັງນີ້ນີ້ ຄືຕອນນີ້ປັດຈຸບັນນີ້ເຈົ້າຢູ່ກັບໃຜ? ຢູ່ຜູ້ດຽວກັບລູກ. ຢູ່ ຄືເຈົ້ານີ້ເປັນເສົາຫຼັກເລີຍຕອນນີ້. ແມ່ນ. ແລ້ວກໍລູກອີກສີ່ຄົນ. ແມ່ນ. ຢູ່ກັນຫ້າຊີວິດ. ແມ່ນ. ເອົາ ບາດທີນີ້ແຫຼະ ເລີກກັບຜົວມາໄດ້ຈັກເດືອນແລ້ວນ້ອງ? ຂໍອະນຸຍາດຖາມ. ຂ້ອຍບໍ່ຮອດເດືອນເທື່ອ ໃຫ້ມານີ້ນະ ເພາະວ່າລາວຕົບຕີຂ້ອຍຫຼາຍ ແລ້ວລາວໄລ່ຂ້ອຍເມືອ. ແລ້ວທາງຍາຕິພີ່ນ້ອງເຂົາກໍດີແນວລາວດີ ເຂົາກໍບອກໃຫ້ເມືອ ເພາະວ່າເຂົາກໍບໍ່ຢາກເຫັນລູກໂຕນຂ້ອຍຫຼາຍ. ເວົ້າງ່າຍຄືເພິ່ນລູກໂຕນເຮົາ ລູກໂຕນລູກເຮົາ. ແມ່ນ. ພີ່ນ້ອງເຂົາເຈົ້າແບບວ່າຢາກໃຫ້ເຮົາເມືອຢູ່ ແຕ່ເຈົ້ານະອົດບໍ່ໄດ້ແລ້ວ. ກໍເລີຍ ບໍ່ໄດ້. ກໍເລີຍຂໍຢ່າ. ແມ່ນ ຂໍຢ່າແນວຢ່າ ເອື້ອຍນ້ອງເຂົາກໍເຫັນດີ ເພາະວ່າລາວວ່າກັບໄປກໍຄືເກົ່າ. ຄືກັບໄປກໍຖືກທຳຮ້າຍ ຖືກອັນນີ້ຄືເກົ່າ. ແລ້ວຂ້ອຍຫັ້ນວ່າຄິດທີ່ຜ່ານມານະ ອົດຍ້ອນຫຍັງ? ຍ້ອນບໍ່ຢາກໃຫ້ລູກເປັນກຳພ້ານະ ຢາກໃຫ້ລູກມີພໍ່. ຢ້ານວ່າລາວຊິປ່ຽນຊິແປງ ຢ້ານວ່າລາວຊິປັບປຸງ ຄືຄວາມເວົ້າຂອງລາວເວົ້າ ແຕ່ຢູ່ໄປຄືຫຼາຍປີຫຼາຍເດືອນກໍຍັງຄືເກົ່າ. ຫຼາຍປີຫຼາຍເດືອນກໍບໍ່ປ່ຽນເລີຍ. ບໍ່ປ່ຽນ ນິໄສເກົ່າ. ເອົາ ມາໂຕມາທີ່ດຽວ ອັນວ່າລຸງຂໍຈະຖາມ ອັນນີ້ກໍຄື ພີ່ນ້ອງເອີຍ ອັນວ່າ ດຽວແປັບໜຶ່ງປວດຂາ. ໂດຍ ພີ່ນ້ອງເອີຍເນາະ ໂອ້ຍ ຫາຕັງອີ່ຫຼ້າເພິ່ນກໍວ່າບໍ່ມີວ່າຊັ້ນວ່າ. ຢູ່ຜູ້ດຽວ ເປັນເສົາຫຼັກຂອງຄອບຄົວເລີຍຕອນນີ້. ແມ່ນ. ເອົາ ເຈົ້າມາຢູ່ໃໝ່ໆຊີ້ແຫຼະ ເອົາເຂົ້າເອົານ້ຳໃສ່ໃຫ້ລູກກິນຊະນະ. ເອື້ອຍຂ້ອຍເອົາໃຫ້ ລາວເອົາໃຫ້ສອບໜຶ່ງ. ເຂົ້າສານນີ້ບໍ່? ແມ່ນ. ຄືເຈົ້າບໍ່ໄດ້ເຮັດນາເນາະ? ບໍ່ໄດ້ເຮັດວຽກແນ່ ເພາະວ່າຢູ່ໄປພຸ້ນແລ້ວ. ຫາກໍມານີ້ວ່າອົດໄປນຳຜົວ ແລ້ວມາພີ້ ເຮົາບໍ່ມີພໍ່ແມ່ອີເຮັດໄວ້ຢູ່ພີ້. ຄັນມີເງິນກໍມີແຕ່ຊື້ກິນຊື້. ເວົ້າງ່າຍກໍຫຼັກໆກໍຄືດິນນະມີຢູ່ແມ່ນບໍ່? ມີ ແຕ່ບໍ່ໄດ້ເປັນໄຮ່ເປັນນາ. ອໍ ເວົ້າງ່າຍມັນເປັນດິນປ່າຊີ້ບໍ? ແມ່ນ. ເປັນດິນສວນ ດິນ ດິນອັນພໍ່ຂຸດໄວ້ໄດ້ຢູ່ແຕ່ 4-5 ໄຮ່ ຄຸນນ້າເຂົາເຊົ່າເອງແຕ່ກີ້ນະ ແລ້ວເຮົາບໍ່ມີລົດອີໄຖ. ອໍ ໂດຍ ເວົ້າງ່າຍຄືທາງພໍ່ເຈົ້າຍັງແຕ່ກີ້ນະ ລາວໄປເຊົ່າເອົາໝາກຈົກນີ້ເນາະ. ແມ່ນ. ໄປຂຸດເປັນຄັນແທນາ ແລ້ວກະໄປເຊົ່າເປັນໄຮ່ນາຫຍັງຊີ້ເນາະ. ກໍມີຢູ່ປະມານ 4-5 ໄຮ່. ແມ່ນ. ແລ້ວບັດທີນີ້ເຮົາລຸ້ນເຮົາມາບັດມັນຕ້ອງໃຊ້ລົດໄຖເນາະ ມັນຕ້ອງໃຊ້ລົດໄປຄາດໄປໄຖຫຍັງຊີ້ເນາະ ແລ້ວມັນບໍ່ມີ. ບໍ່ມີ. ເອົາ ໂຕຢູ່ກັບຜົວໂຕມາ 8 ປີ ບໍ່ໄດ້ມີລົດຖົງລົດໄຖບໍ່ເນາະ? ບໍ່ມີຫຍັງຈັກສິ່ງ ຫາຫຍັງກໍໄດ້ເງິນກໍຄືເວົ້າຫັ້ນລະ. ໄດ້ເງິນກໍຊື້ເຂົ້າກິນແດ່. ໂດຍ ຕອນທີ່ຢູ່ນຳກັນກັບເພິ່ນກໍຊື້ເຂົ້າກິນຄືກັນ? ຊື້. ອໍ ຊື້ກິນຕະຫຼອດ ແລ້ວເຮັດວຽກກໍເຮັດກໍບໍ່ພໍຊິກຸ້ມກິນ ເຮົາເຮັດແຕ່ໄຮ່ຊື່ ແລ້ວບໍ່ໄດ້ເຮັດນາ ມີນາຫັ້ນ ສ່ວນເຮັດນັ້ນ ວ່າບໍ່ຢາກເອົາຫາເອົາແຮງເຂົາ ເຮົາບໍ່ມີລົດ. ໂດຍ ໂດຍ. ຮັບຈ້າງຮັບໃບ ໃສ່ລູກເຈົ້າ ອັນຜູ້ໃດແດ່ ຜູ້ໃດແດ່ນີ້ນະ? ຜູ້ນີ້ກັບຜູ້ນີ້. ອໍ ອັນນັ້ນຜູ້ກົກ. ແມ່ນ. ອັນ ຜູ້ທີສາມ ຜູ້ທີສາມ ຜູ້ແມ່ຍິງຫັ້ນໃດ. ແມ່ນ. ຜູ້ນີ້ຜູ້ນ້ອຍນີ້ ຜູ້ລູກຊາຍຫຼ້າ. ອີຫຼ້າຊື່ຫຍັງລູກ? ເຈົ້າຊື່ຫຍັງ? ນ້ອງນິວ. ນ້ອງນິວຮຽນໜັງສືຢູ່ບໍ່? ມາພີ້ຢູ່ ມາພີ້ຢູ່ນີ້ ມານັ່ງຂ້າງໆແມ່ເຈົ້າຢູ່ນີ້ນະ. ມາພີ້ຢູ່ຫາ ມາພີ້ຢູ່. ກິນບໍ່ຂະໜົມນີ້ ພໍ່ລຸງຊິເອົາໃຫ້ນີ້ ເລັວໆ. ປາດໂທ້ ຮຽນຢູ່ ປໍໃດເຈົ້ານະ? ຮຽນຢູ່ ປໍໃດ? ຍັງບໍ່ໄດ້ເຂົ້າໂຮງຮຽນເທື່ອ. ຍັງບໍ່ມີໃຜເຂົ້າບໍ່? ສີ່ຄົນຫັ້ນໃດ? ແມ່ນ. ບໍ່ວ່າຕິ ລູກຄືໃຫຍ່ເຕີບແລ້ວ ຄືຍັງບໍ່ໃຫ້ເດັກນ້ອຍເຂົ້າໂຮງຮຽນ? ເພິ່ນນະເຂົ້ານະ ເຂົ້າທຳອິດ ແລ້ວບັດນີ້ນະ ຫຼັງຈາກທີ່ແມ່ຕູ້ເສຍໄປແລ້ວ ໄດ້ເອົານ້ອງ ແມ່ໄດ້ຫາຢູ່ຫາກິນ ບໍ່ມີຜູ້ເອົານ້ອງ. ຄືແຕ່ກີ້ນະ ທາງເຖົ້າແມ່ລາວຢູ່ນຳ. ແມ່ນ. ແມ່ເສຍໄດ້ 2 ປີ ນັ້ນປີປາຍລະ ແມ່ເສຍນະ. ອໍ ແມ່ຫາກໍເສຍປີປາຍນີ້. ຄືເວົ້າງ່າຍວ່າເຖົ້າແມ່ລາວຫາແຕ່ເສຍໄດ້ປີກວ່າ. ແມ່ນ. ພໍທີນີ້ ພໍແມ່ເສຍແລ້ວບໍ່ມີຄົນເອົານ້ອງ. ແມ່ນ. ຄັນສົມມຸດວ່າລູກໄປໂຮງຮຽນແລ້ວບໍ່ມີຄົນເອົາຜູ້ນີ້ ແລ້ວກະ ບໍ່ໄດ້ຫາຫຍັງກິນ. ບໍ່ໄດ້ຫາຫຍັງກິນ. ແມ່ນ. ກະຈັ່ງໃດນະ ເວົ້າງ່າຍກໍຄື ຕອນທີ່ຢູ່ກັບຜົວ ກັບຜົວກະຫາມາກະໄດ້ແຕ່ກິນແຕ່ ກິນແຕ່ຂາຍ ອັນນັ້ນ ແດ່. ເພາະວ່າເຮົາອີກິນເບິດ ເຮົາບໍ່ມີເງິນອີຊື້ໝາກພິກແປ້ງນົວນີ້ນະ. ແລ້ວກະອີໄປເຮັດຫາໄມ້ເຮັດຕອກນຳໝູ່ກະບໍ່ໄດ້ໄປ ບໍ່ເຄີຍໄປເຮັດໝູ່ ໄປເຮັດໄມ້ນຳໝູ່ຈັກເທື່ອ ມີແຕ່ອາໄສຫາເຮັດຫາຫຍັງຂາຍຊື່. ດຽວລຸງຂໍຢາກຖາມ ອັນວ່າເຈົ້າກັບຜົວນີ້ໄປພົບກັນຢູ່ໃສລະ? ລາວມາພີ້ ລາວມາເຮັດວຽກ ໄປນຳລົດໄຖໃຫຍ່ນະ. ອໍ ໄປນຳລົດແທັກເຕີນະເນາະ. ແມ່ນ. ໄປລົດ ລຸດນາ. ແມ່ນ. ລຸດນາ ລຸດສວນອ້ອຍສວນມັນນີ້ເນາະ. ແມ່ນ. ອໍ ແລ້ວລາວມາຢູ່ບ້ານນີ້. ລາວມາຢູ່ບ້ານນີ້ ລາວເຫັນກັນກໍເລີຍມັກກັນ. ມັກກັນ ຮັກກັນ. ແມ່ນ. ກໍເລີຍຄົບກັນເນາະ. ເພິ່ນອາຍຸຈັກປີແລ້ວເນາະ? ຂໍອະນຸຍາດຖາມເພິ່ນນະ. 30 ປາຍປີແລ້ວ ໄດ້ 36 ປີແລ້ວຕິ. ເຈົ້າເດຊະ? ຂ້ອຍ 26 ປີ. ຫ່າງກັນ 10 ປີ. ແມ່ນ. ຕອນເຈົ້າເອົາກັບລາວນະ ອາຍຸຈັກປີ? ຂ້ອຍນະ 16 ປີ. ອໍ ເຈົ້າ 16 ປີ. ເອົາແຕ່ຜົວຍັງນ້ອຍ ຜົວແຕ່ຍັງນ້ອຍ. ເອົາຜົວແຕ່ຍັງນ້ອຍ. ແມ່ນ. ບໍ່ທັນໄດ້ເປັນຜູ້ສາວຊ້ຳ ເອົາຜົວແລ້ວ. ເຮັດຜູ້ສາວປີດຽວ ແລ້ວກໍເອົາຜົວພ້ອມ. ໂດຍ ໂດຍ. ພີ່ນ້ອງເນາະ ອັນນີ້ກໍຄືແບບວ່າ ເລີກກັນກັບຜົວນະ ຍັງບໍ່ຮອດເດືອນ. ແຕ່ສົມມຸດວ່າເຂົາເຈົ້າກັບມາຂໍຄືນດີຢູ່ ເອົາບໍ່? ກັບໄປກໍຢ້ານຄືເກົ່າ ເພາະວ່າລາວນິໄສບໍ່ຄືເກົ່ານະ. ໂອ້ຍ ສຽງຫຍັງເດ້ພີ່ນ້ອງເອີຍເນາະ. ດຶງດວດດັງຫົວເລີຍເວລາ. ສຽງຈັກເຂົາເຈົ້າ ເພິ່ນ ມັນວ່າເຮັດເຮືອນເນາະ ສຽງນະ. ດຽວອັນວ່າລຸງຂໍຢາກຖາມ ສ່ວນຫຼາຍຢູ່ໃນບ້ານນີ້ປະກອບອາຊີບຫຍັງນາງ? ເຂົາເຮັດນັ້ນ ກໍມີແຕ່ເຂົາແກ່ໄມ້ ຖອນເຮັດໄມ້. ຄືຫຼັກໆກໍຍາມນາກໍເຮັດນາເນາະ. ແມ່ນ ແລ້ວເຮັດໄຮ່ ເຮັດໄຮ່ເຂົ້າຊີ້ນະ. ເຮັດໄຮ່ເຂົ້າ ເຮັດ ເຮັດສວນມັນ. ເຮັດສວນມັນ. ແມ່ນ. ອໍ ເວົ້າງ່າຍກໍຄືຕົກຍາມນີ້ມາເຂົາເຈົ້າກະໄປເຮັດໄມ້. ແມ່ນ. ໄປເລື່ອຍໄມ້ເລື່ອຍຕອກຂາຍຊີ້ເນາະ. ແມ່ນ. ອໍ ເຫັນອັນວ່າຢູ່ໃນບ້ານເຂົາເຈົ້ານີ້ເສົາເຕັມເລີຍເນາະ ແຕ່ລະຫຼັງ ຫຼັງຄາເຮືອນເນາະ. ແມ່ນ. ໝາຍຄວາມວ່າໄມ້ຫຼາຍຕິນາງທາງນີ້? ຫຼາຍນະ. ສ່ວນຫຼາຍໄມ້ຫຍັງລະ? ໄມ້ຫຍັງເພິ່ນເອົາມາເຮັດ? ໄມ້ຫຍັງ ໄມ້ແກ່ນຫີນ ໄມ້ ໄປເອົາຢູ່ໃນພູບໍ່? ແມ່ນ ແລ້ວກໍໄມ້ແກ່ນຫີນ ຈັກໄມ້ຫຍັງແດ່ ໄມ້ຍາງ. ໂອ້ ແລ້ວກໍໄມ້ເປື່ອຍ. ໂດຍ ໂດຍ ໄມ້ເປື່ອຍພວກນີ້ຫຍັງນີ້ເນາະ. ແມ່ນ. ດຽວອັນວ່ານີ້ພີ່ນ້ອງເອີຍ ອັນຢາກໃຫ້ພາຂຶ້ນໄປເບິ່ງເທິງເຮືອນແດ່ ວ່າມີຫຍັງຢູ່ເທິງເຮືອນ. ບໍ່ມີຫຍັງຈັກສິ່ງ. ບໍ່ວ່າຕິເຮີ້ຍ. ບໍ່ມີຫຍັງ. ຮະ? ບໍ່ມີຫຍັງຈັກສິ່ງ. ໂອ້ຍ ເນາະ. ມີແຕ່ເຮືອນຮ້າງ. ມີແຕ່ເຮືອນຮ້າງ. ໂອ້ຍ ຂໍອະນຸຍາດຂຶ້ນເຮືອນແດ່ເດີ. ໂດຍ ໂດຍ. ພີ່ນ້ອງເອີຍເນາະ ແຕ່ວ່າເຮືອນນ້ອງເພິ່ນນີ້ ຖາມວ່າເຄື່ອງມັນ ເຄື່ອງໄມ້ເຄື່ອງອັນນີ້ນີ້ດີຢູ່ພີ່ນ້ອງເອີຍ ແຕ່ວ່າຄືທາງຝາທາງອີ່ຫຍັງມັນກໍບໍ່ຄ່ອຍດີປານໃດ ບໍ່ຄ່ອຍນີ້ປານໃດເນາະ. ປາດໂຕລະ. ບໍ່ ໂດຍ ບໍ່ຍຸບໍ່ຍະນະ ບໍ່ແປກດອກ ອັນວ່າ ອັນໂຕຂັງບໍ່ເບິດນີ້ຕິ ບໍ່ມີຫຍັງຈັກສິ່ງຫຍັງ ເນາະ ອາຍະເນາະ. ເວລາຝົນຕົກມາ ມັນຊິບໍ່ພະເຂົ້າບໍ່ນາງ? ມັນກໍເຂົ້າປຽກໝົດເອີຍ ເວົ້າ ມັນບໍ່ປຽກ. ໂດຍ ສັງກະສີກໍສັງກະສີເກົ່າຊ້ຳບໍ່ຈັກນີ້ນະ. ເກົ່າຫັ້ນແຫຼະ ຝົນຕົກມາກໍຮົ່ວ. ເຈົ້ານີ້ນອນນີ້ເນາະ. ແມ່ນ. ຕອນຢູ່ກັບຜົວນະ ເພິ່ນບໍ່ໄດ້ຄິດຢາກໄປຫາເລື່ອຍໄມ້ເລື່ອຍຕອກມາຂັງຝາເຮືອນຝາເຮືອນໃຫ້ລູກໃຫ້ເຕົ້າບໍ່ລາວ? ລາວບໍ່ຄິດ ບໍ່ ລາວເຮັດແຕ່ດຽວ ບໍ່ຄິດແມ້ແຕ່ຢາກສ້າງຊ້ຳ. ແມ່ນ ສ້າງໄຮ່ສ້າງນາ ໄດ້ເງິນ ຫາເງິນຫາຄຳໄດ້ກໍຊິດຸດໄຮ່ດຸດນາໄວ້ ກໍຢ້ານແຕ່ຂ້ອຍໄດ້ຜູ້ດຽວ ຂ້ອຍຢ້ານແຕ່ຂ້ອຍປະລາວ ແລະຢ້ານລາວບໍ່ໄດ້. ເວົ້າງ່າຍວ່າຄວາມຄິດຂອງເຂົານັ້ນຄື ມີແຕ່ອີກິນອີຫຼິ້ນຊື່. ຄືຄັນຊິເຮັດໄຮ່ເຮັດນາ ເຮັດຮົ້ວເຮັດສວນຫຍັງຊີ້ນະ ຢ້ານເມຍປະ ແລະຢ້ານເມຍໄດ້ຜູ້ດຽວ. ແມ່ນ. ເອົາ ລູກເດ້ຊະ ເພິ່ນບໍ່ຄິດເຫັນບໍ່ຊັ້ນນະ? ບໍ່ຮູ້. ອໍ ເນາະ ໝາຍຄວາມວ່າໄຟຟ້າເຮືອນເຈົ້າກໍບໍ່ໄດ້ມີເດ້ນີ້ເນາະ? ບໍ່ມີ ບໍ່ມີ ກໍໃຊ້ບໍ່ ກໍບໍ່ມີ ດຽວນີ້ນະ ໃຊ້ແຕ່ອັນນີ້ຊື່ໆ ໃຊ້ໂຊລາເຊວ. ແມ່ນ ຊຸຄືນນະ ຢູ່ກັບລູກຫາສັກໂທລະສັບ ກໍເຄາະສັກເຮືອນເຂົາ. ໂພດໂພແທ້ນາງ ກະລອກກະເລຍແທ້. ໂອ້ຍ ພີ່ນ້ອງເອີຍເນາະ ບໍ່ດອກ ບໍ່ໄດ້ແປກໃຈຫຍັງນະ ແປກໃຈຜົວເນາະ. ພະມາໝົດນະ. ຄືຕອນຢູ່ກັບຜົວກໍເປັນແບບນີ້ບໍ່ນະ? ແບບນີ້ ເປັນແບບນີ້ ຜົວກໍແບບນີ້. ກະຊັ້ນກໍບໍ່ມີ ມັນຊິດີກວ່າແຫຼະຊັ້ນນາງເອີຍ ເນາະ. ມີຜົວກໍເປັນແບບນີ້. ແປວ່າມີຜົວກໍກິນເຂົ້າມີແຕ່ນ້ຳຕາຊຸມື້ ເນາະ. ຄັນວ່າເຮົາຢູ່ກັບລູກເຮົາ ຈະວ່າຊິສະບາຍກວ່າໄປຈັກນະ ພີ່ນ້ອງເອີຍ. ມັນບໍ່ມີໃຜມາສໍ້ຫັ້ນນະ ຊີ້ນະ ແບບວ່າ ມັນບໍ່ມີໃຜຫຍຸ້ງສະໝອງຫັ້ນນະ. ກໍຊີ້ແຫຼະນະ ເບິ່ງແດ່ ເຮືອນສະພາບຊານເຮືອນນ້ອງ ມັນບໍ່ໄດ້ມີຫຍັງແບບວ່າ ທີ່ແບບ ຈັ່ງໃດນະ ເຕັມທີ່ກໍຊົນແຕ່ແດດຫັ້ນແຫຼະໄດ້ເນາະແມ່ເນາະ. ຊົນຝົນບໍ່ໄດ້ ຊົນຝົນບໍ່ໄດ້ ຊົນຝົນບໍ່ໄດ້ແລ້ວ ເພາະວ່າໜຶ່ງມາຝົນຕົກມາ ຫຼັງຄາກໍຕ້ອງຮົ່ວ ແລ້ວກໍຝົນກໍພະເຂົ້າມາອີກ. ນອນຢູ່ດີໆ ສົມມຸດວ່າຝົນມາທາງນີ້ ຕຳເຂົ້າມານີ້ກໍ ໂອ້ຍ ຫາ ເນາະ ຫາໝ່ອງລີ້ກໍຊົນບໍ່ພໍ້. ບໍ່ມີ. ຕອນທີ່ລາວຢູ່ນຳກັນ ລາວບໍ່ໄດ້ຄິດແບບວ່າ ແບບວ່າຢາກໄປຫາແບບແກ່ໄມ້ແກ່ຕອກ ອັນເຮັດໄມ້ປົງໄມ້ແປ້ນມາ. ບໍ່ໄປນຳໝູ່ຈັກເທື່ອ ບໍ່ເຄີຍ. ຫາເຮັດຫານັ້ນກໍພໍມາກິນໃສ່ປາກມັນ. ຫາຄົບຫາກິນກໍມາກິນໃສ່ປາກມັນ. ໂດຍ. ບໍ່ເຮັດວຽກເຮັດການ ເຮົາກໍອົດຢູ່. ເວົ້າງ່າຍວ່ານ້ຳໃຊ້ນ້ຳສອຍນີ້ ເອົານ້ຳໃສຊະເນາະ? ຕັກນ້ຳເຊ ໃສ່ນ້ຳເຊ. ໂດຍ. ປ້າ ມີສ່ຳນີ້ບໍ່ເນາະ? ມີສ່ຳນີ້. ຜ້າຫົ່ມນະ ອັນຍາມໜາວໆ ຊິເອົາໃສໃຫ້ລູກຫົ່ມນະ? ກໍຫົ່ມນຳກັນນັ້ນ. ນອນກອດກັນ. ບໍ່ມີຫຍັງຈັກສິ່ງຫຍັງວະ. ຄືມັນມີສ່ຳນີ້ເນາະ ຜ້າຫົ່ມເຈົ້ານະເນາະ. ແມ່ນ. ມີສ່ຳນີ້ລູກ. ທັງທີ່ເບິ່ງນີ້ ໝອນນີ້ມັນບໍ່ຄູ່ກັນຊ້ຳ. ບໍ່ມີໝອນຈັກດີ. ໝອນກໍບໍ່ຄູ່ລູກຊ້ຳ. ບໍ່ຄູ່. ທຸກ ລູກກຳພ້າ ໜ້າກຳພ້າ ເນາະ. ລູກກຳພ້າ. ໂດຍ. ແມ່ນກຳພ້າ ລູກຫຼ້າເອີຍ ລູກກຳພ້າ. ຖືວ່າກຳພ້າ ທາງກຳພ້າ. ເຮືອນເຮັດນີ້ກໍຕັ້ງແຕ່ແມ່ຍັງຢູ່ພຸ້ນ ເຮັດກັບແມ່ ຂ້ອຍກໍຍັງເປັນສາວ ແຕ່ບໍ່ໄດ້ເອົາຜົວພຸ້ນ. ອັນນີ້ນີ້ຄືເຮືອນຫຼັງນີ້ເຈົ້າສ້າງມາກັບແມ່ເຈົ້າ. ແມ່ນ. ຕັ້ງແຕ່ເຈົ້າຍັງສາວ ຍັງບໍ່ໄດ້ມີຜົວ. ບໍ່ແມ່ນວ່າຜົວມາຢູ່ແລ້ວຜົວສ້າງໃຫ້ ບໍ່ແມ່ນ. ບໍ່ ບໍ່ມີ. ສ້າງແຕ່ກັບແມ່. ແຕ່ຊິສ້າງກັບຜົວບໍ່ມີຫຍັງຈັກສິ່ງ. ຄືກຳລັງເຮົາມີສ່ຳນີ້ເນາະ ແຕ່ກີ້ເນາະ ປຸກເຮືອນໄດ້ແຫຼະ ຄືແບບວ່າໄດ້ແຕ່ຍໍເຮືອນຂຶ້ນ ໄດ້ໃສ່ແປ້ນຊື່ໆ ກັບໃສ່ສັງກະສີເກົ່າໆນີ້. ແມ່ນ. ຝານີ້ເຮົາບໍ່ມີເຂົ້າ. ຝານີ້ກໍເຮົາກໍຊື້. ບໍ່ເຖິງວ່າຝາໄມ້ຫັ້ນນະ ຝາໄມ້ແປ້ນອີ່ຫຍັງຊີ້ນະ ມັນບໍ່ມີ. ເພາະວ່າເຮົາບໍ່ມີ. ໂດຍ ແລ້ວບັດນີ້ໃສ່ແຕ່ຝາກະຈາດນີ້ເນາະ. ແມ່ນ. ປາດໂທ້ ຜົວໂຕມາຢູ່ 8 ປີ ບໍ່ໄດ້ຫຍັງຈັກສິ່ງ ໄດ້ລູກສີ່ຄົນ ມີແຕ່ລູກ ໄດ້ແຕ່ລູກ. ໂພດໂພເນາະ. ໂອ້ຍ ບໍ່ໄດ້ສ້າງຫຍັງໄວ້ໃຫ້ເລີຍບໍ່ນາງ? ມີຊິ້ນໜຶ່ງທີ່ເຮົາແບບເຮົາແບບ ບໍ່ມີຫຍັງທີ່ຄິດເຫັນໄດ້. ບໍ່ມີຫຍັງເລີຍ ອັນທີ່ຄິດເຫັນນະ ອັນວ່າລາວສ້າງໄວ້ໃຫ້ເຮົາ. ບໍ່ມີ. ມີແຕ່ລູກສີ່ຄົນນີ້ເຂົາສ້າງໄວ້ໃຫ້ເຮົາ. ແມ່ນ ມີແຕ່ລູກສີ່ຄົນນີ້ນະ. ເວົ້າໄປນຳ ຢາກໄຫ້ໄປນຳ ບໍ່ແມ່ນດອກ ບໍ່ແມ່ນວ່ານີ້ດອກ ຄືມັນ ມັນຕ່ຳໃຈເນາະນ້ອງເນາະ ເວົ້າງ່າຍໆຊະເນາະ. ເພິ່ນວ່າເພິ່ນຢາກໃຫ້ເຮົາເມືອຢູ່ບ້ານເພິ່ນ ເພື່ອເພິ່ນປ່ຽນແປງຄືນ. ແມ່ນ ເຮົາກໍເມືອຕາມເພິ່ນ ຕາມໃຈໝົດທຸກສິ່ງທຸກຢ່າງຂ້ອຍນະ. ແຕ່ວ່າບໍ່ເຄີຍເຫັນຄວາມດີຂຶ້ນມາເລີຍ. ບໍ່ດີ ມີແຕ່ກິນເຂົ້າຫຼັ່ງນ້ຳຕາຕະຫຼອດ. ຄັນຄືຢູ່ບ້ານຊີ້ກະ ຄືຢູ່ບ້ານເອງນະ ເວົ້າງ່າຍໆຊະ ກະຍັງຕົບຍັງຕີຢູ່ຕິນ້ອງ ແບບເພິ່ນບໍ່ໄດ້ແບບນີ້ບໍ? ຕົບຕີຄືເກົ່ານະ ຢູ່ໃສກໍໄດ້ ຢູ່ໄຮ່ຢູ່ນາແບບມັນແຮງ ຢູ່ບ້ານເອງແຮງຢ້ານນະ. ສົມມຸດວ່າໄປຢູ່ບ້ານເຂົາແຮງ ເຂົາຍັງຊິບໍ່ຂົ່ມເຫງເຕັງເຕັກເຮົາບໍ່ເຮີ້ຍ? ກໍຂົ່ມເຫງຫັ້ນນະ ແລ້ວເອື້ອຍນ້ອງເຂົາກໍບໍ່ຈັກສັ່ງໃຫ້ເວົ້າ ເວົ້າເອື້ອຍນ້ອງເຮັດດີທີ່ສຸດນະ. ໂດຍ ເປັນນຳຜົວນັ້ນ ຄິດວ່າເມືອເຮືອນຜົວ ມັນຄິດຈະກັບຍັງຢູ່ພີ້. ໂດຍ ໄປນຳຜົວລະ ຢູ່ໃນນີ້ກໍມັນຕີມັນຂ້າ ມັນຢາກຕີມັນຢາກຂ້າ ໄປກັບຢູ່ເຮືອນຜົວ ເມືອເຮືອນຜົວ ເອົາໃຈລາວ ເອົາໃຈຕະຫຼອດ ກັບມາຢູ່ພີ້ເອງ. ຄວາມທຸກຕົວນັ້ນ ເອື້ອຍນ້ອງກໍຂ້ອຍບໍ່ໄດ້ບອກວ່າລາວຕົບລາວຕີ ວ່າລາວເຮັດໃສ່ນະ ຂ້ອຍກໍ ເຮົາເວົ້າ ເຮົາປິດບັງໄວ້ຜູ້ດຽວ. ເວົ້າງ່າຍວ່າຄືເຮົາບໍ່ຢາກໃຫ້ພີ່ນ້ອງເຮົາຊັງຜົວເຮົາ. ແມ່ນ ຄືບໍ່ຢາກໃຫ້ເພິ່ນຮູ້ເລື່ອງລາວທີ່ບໍ່ດີ. ແມ່ນ ເຮົາກໍປິດໄວ້ເພື່ອວ່າເຂົາຊິດີຂຶ້ນ. ແມ່ນ ລາວເຮັດໃສ່ເທົ່າໃດກໍອົດເອົາ ບໍ່ໄດ້ບອກ. ເອື້ອຍຫາ ເອື້ອຍໂທມາກໍຖາມວ່າຢູ່ດີບໍ່? ດີແລ້ວ ລາວຮັກແພງດີບໍ່? ຮັກແພງດີ ແຕ່ທຸກທີນະ ຕົວເອງນະປິດບັງໄວ້ຜູ້ດຽວຊີ້ນະ ບໍ່ຢາກເປີດເຜີຍໃຫ້ໃຜຟັງ. ເປີດໄປກໍບໍ່ມີຄວາມໝາຍຫຍັງ ຢ້ານແຕ່ເຂົາເວົ້າຕົວເອງຊື່ ເຂົາຫ່ວງສະໜາມໜ້າຫົວຂວັນ. ເວົ້າງ່າຍວ່າ ສົມມຸດເຮົາເວົ້າຄວາມຈິງໄປແລ້ວ ກໍມັນບໍ່ມີຫຍັງດີຂຶ້ນ. ແມ່ນ ດີບໍ່ດີໝູ່ກໍ ຫຼືວ່າພີ່ນ້ອງກໍ ຄັນເຂົາເຫັນໃຈເຮົາກໍດີເນາະຫຼ້າເນາະ. ແມ່ນ ຄັນເພິ່ນບໍ່ເຫັນໃຈ ມີແຕ່ວ່າເພິ່ນເວົ້າກະແທກແຮງດັນໃສ່ເຮົາ ມີແຕ່ ເວົ້າກະແທກ ແລ້ວເຂົາກໍແຮ່ງຊິບໍ່ເວົ້ານຳເຮົາອີກ. ໂດຍ ຄືເຈົ້າຢູ່ກັບຜົວຊີ້ກະ ເຂົາ ພີ່ນ້ອງກໍຄືຊິບໍ່ໄດ້ຮູ້ເນາະ ພຶດຕິກຳຂອງລາວ ກໍເວົ້າງ່າຍກໍຮູ້ຈາກປາກຄົນອື່ນບໍ? ແມ່ນ ຄືເຈົ້ານີ້ເຈົ້າບໍ່ໄດ້ບອກເພິ່ນ? ຂ້ອຍບໍ່ໄດ້ບອກ ຂ້ອຍບໍ່ຫັນບອກເຂົາ ບອກເຂົາ ເຂົາກໍວ່ານະ ເຂົາບອກໃຫ້ປະນະ ແລ້ວຂ້ອຍຈັກຄິດຈັ່ງໃດ. ແຕ່ນີ້ນະ ທົນຢູ່ນຳລາວກໍບໍ່ມີຄວາມໝາຍຫຍັງລະ ທົນສ່ຳໃດກໍໄດ້ເງິນສ່ຳໃດກໍບໍ່ເຫຼືອ. ໂດຍ ໂດຍ ເອົາແບບວ່າ ຄືລາວລົງໄມ້ລົງມືໜັກສຸດນີ້ ລຸ້ນແບບສ່ຳໃດນະ ແບບໜັກ ເບິ່ງບໍ່ໄດ້ ເບິ່ງບໍ່ໄດ້. ແມ່ນ ມີແຕ່ຍ່າງກັບຍ່າງ ມີແຕ່ຍ່າງກັບຍ່າງ ເທື່ອໜຶ່ງກໍເລືອດຈົນອອກ. ເອົາແທ້ ຂ້ຽວໝົດຊ້ຳ ຕາມຕອນ ເອື້ອຍນ້ອງຂ້ອຍມາເພາະເຂົາຈົນໄຫ້ເບິນໆ. ລາວເຮັດນະ ເຖິງຂັ້ນໃຫ້ຕາຍພຸ້ນນະ. ຄືເວລາລາວຕີນີ້ ລາວກະແບບວ່າທຳລາຍຮ່າງກາຍເຮົາໃຫ້ແບບ ເວົ້າງ່າຍຕາຍໄດ້ກໍດີນະ ແຕ່ເວລາຢາກຮ້າຍນະເນາະ. ຕາຍນີ້ສອງມື້ກໍຢູ່ນານ ສາມມື້ກໍຢູ່ນານ. ຄັນຜົວຫາຍໃສ່ມານີ້ ມີແຕ່ມັນຢາກຕີ ມີແຕ່ມັນຢາກຟັນ. ທັນຫຍັງ ທັນຫຍັງນີ້ ຄັນທັນ ທັນອັນໃດມັນຈັບອັນນັ້ນພ້ອມ. ເວົ້າງ່າຍ ຄັນເຮົາໜີທັນກໍທັນ ບໍ່ທັນກໍຄືເຈັບ. ແມ່ນ ກິນເຫຼົ້າ ນີ້ມັນເຖິງແລ່ນໄປ ລາວກໍນຳໄປຄືເກົ່າ ແລ່ນໄປສ່ຳໃດກໍໄດ້ ແລ່ນໄປຫາເອື້ອຍນ້ອງຄືເກົ່າ ລາວກໍແລ່ນລາກເຮົາເອົາຄືເກົ່າ ລາກມາຕີຄືເກົ່າ. ແມ່ນ ຄືພີ່ນ້ອງຫຍັງຊີ້ ເຂົາກໍບໍ່ໄດ້ແບບ ເຂົາກໍຄືລາວບໍ່ມີຄວາມເກງໃຈຫຍັງເລີຍ. ແມ່ນ ລາວບໍ່ເກງໃຈຈັກດີ. ແລ້ວແບບນັ້ນ ຄືແບບວ່າ ຄືເຮົາບ້ານເມືອງເຮົາມີແປ້ມີຄຸຍ ເວົ້າງ່າຍຊະ ມີເຖົ້າແກ່ນາຍໂຮມແຫຼະ ເປັນຫຍັງເພິ່ນຕ້ອງແບບວ່າ ເຮົາຄືແບບ ເຈົ້າຄືອົດໄດ້ຊີ້ນະນ້ອງ ແບບວ່າ ເຈົ້າຄືແບບ ເປັນຫຍັງຕ້ອງທົນທຸກຮອດ 7 ປີ? ທົນນະ ບັດຍາມດີແລ້ວລາວກໍເວົ້າອ່ອນໂຍນໃຈ ແລ້ວວ່າໃຫ້ໂອກາດຂ້ອຍໄດ້ອີກຄັ້ງ ແລ້ວຂ້ອຍກໍບໍ່ຮູ້ນ້ຳໃຈຕົວເອງ ແລ້ວເຂົາເວົ້າຊັ້ນນັ້ນ ຮູ້ຕົນ ເລິກໆເລີຍ ເລິກໆໃຈໂຕນະ ລຸງຢາກຖາມ ແບບວ່າ ຄືທາງອ້າຍຢາກຖາມວ່າ ສາເຫດທີ່ແບບວ່າທົນມາໄດ້ 7 ປີນີ້ ຄືແບບວ່າເຮົາໃຫ້ໂອກາດ ຫຼືວ່າເຮົາບໍ່ມີທາງໄປ? ໃຫ້ໂອກາດລາວ ແລະອີກຢ່າງກໍບໍ່ມີທາງອີກຄິດຕໍ່ ເຮົາຢູ່ຜູ້ດຽວ ເຮົາຄິດນຳລູກ. ເວົ້າງ່າຍວ່າ ຊັ້ນເຮົາຊິໜີໄປຜູ້ດຽວກັບລູກເຮົາອີກສີ່ຄົນ ບໍ່ຮູ້ວ່າໃຜຊິລ້ຽງແມ່ນບໍ່? ແມ່ນ. ສົມມຸດວ່າຄືແບບວ່າ ບໍ່ຮູ້ນະ ແຕ່ວ່າທັງທີ່ແບບເພິ່ນຕີເຮົາຕະຫຼອດຊີ້ນະ ເຈົ້າຄືບໍ່ເລືອກທີ່ແບບວ່າໄປແຈ້ງເຈົ້າໜ້າທີ່ໃຫ້ເພິ່ນໄປຈັບຫຍັງຊີ້ນະ? ແຈ້ງແລ້ວບໍ່ມີເງິນ ເຂົາກໍບໍ່ຈັບໃຫ້ອີກ. ອໍ ເຄີຍໄປແຈ້ງ ແຕ່ວ່າເພິ່ນວ່າເຮົາບໍ່ມີເງິນຈ້າງເພິ່ນມາຈັບເອົາ. ແມ່ນ ເພາະວ່າຢູ່ບ້ານລາວກໍຄືກັນ ວ່າເຂົາຊິບອກແລ້ວ ເຂົາວ່າຄັນເຈົ້າມີເງິນໃຫ້ເຂົາຈັບໄປ ເຂົາກໍຈັບໃນ ແຕ່ຕົວເອງມີເງິນຄຳນັ້ນແລ້ວ ຄິດວ່າບໍ່ມີເງິນອີຈ້າງໃຫ້ເຂົາຈັບ ແລ້ວແລ້ວໄປແລ້ວກໍແລ້ວໄປຊີ້ນະ. ຂ້ອຍໃສ່ໃຈຢູ່ ອົດເອົາຊະຫັ້ນແຫຼະ ອົດເພື່ອລູກ ວ່າອົດໃຫ້ລູກໃຫຍ່. ຄືສົມມຸດວ່າເຮົາໄປແຈ້ງຈັບເພິ່ນ ເພິ່ນຕ້ອງມີຄ່າ ຄ່າຫຍັງ ຄ່າດູແລເນາະ. ແມ່ນ. ເຮົາຕ້ອງຈ້າງວ່າເທົ່ານີ້ລ້ານ ເທົ່ານີ້ລ້ານ ແລ້ວເພິ່ນຈັ່ງຈັບໄປໃຫ້ເຮົາເນາະ. ຖ້າບໍ່ມີເງິນເຂົາກໍເຮັດບໍ່ໄດ້. ເຂົາຊິແຈ້ງແລ້ວລາປາກເຮົານະ ຈັ່ງໃດ ຄືແບບວ່າທຳຮ້າຍຮ່າງກາຍຊີ້ ເພິ່ນກໍບໍ່ໄດ້ ເພິ່ນກໍບໍ່ຈັບໃຫ້ບໍ່ເນາະ? ບໍ່ຈັບ. ຕອນຢູ່ບ້ານລາວຈົນວ່າຕາຂ້ອຍຂຽວແຫຼໝົດ. ປ້າ ໄປຢ້ານຕາບອດ ແມ່ເນາະ. ໂພດໂພ ປ່ອຍໃຫ້ຕີຄັກຕີແນ່ເນາະ ຄົນຕີ. ຢູ່ນີ້ກໍຄືກັນລູກ ບໍ່ຄ່ອຍຢູ່ນຳກັນ ມັນກໍຕີ. ແມ່ເຖົ້າໆຢູ່ນຳຊີ້ກໍຕີບໍ່ນາງ? ຕີ. ລາວບໍ່ໄດ້ເກງໃຈອີ່ແມ່ຫຍັງຊີ້ບໍ່? ເກງໃຈ ຂະໜາດຂ້ອຍແລ່ນແນ່ ຕີຢູ່ບ້ານນີ້ ຂ້ອຍແລ່ນໄປໃສ່ນ້າບ່າວຫັ້ນ ຂ້ອຍຢູ່ບ່ອນກາງ ເບື້ອງໜຶ່ງນ້າສາວ ເບື້ອງໜຶ່ງນ້າບ່າວ ລາວກໍຍັງເຮັດໃສ່ ແລ້ວເອົາພ້າອີກຟາດໃສ່ຫົວຂ້ອຍ. ປ້າ ເພິ່ນຕາຍທັງເປັນຫຍັງ ເນາະ. ແລ້ວ ເຮືອນກໍເຊົ້ານີ້ກໍໃກ້ກັນ. ໂດຍ. ມື້ເຊົ້ານີ້ກໍຂຶ້ນກິນເຂົ້ານີ້. ຄັນຕອນແມ່ຢູ່ນະ ຮ້າຍເທື່ອໃດລະແມ່ຫ້າມ ກະໄດ້ຕີລະແມ່ຫ້າມ ແມ່ຕັນໄວ້ຂ້ອຍ ແມ່ກອດໄວ້ຂ້ອຍ. ແລ້ວນີ້ນະ ຫຼັງຈາກທີ່ບໍ່ມີແມ່ແລ້ວ ຕາມທີ່ລາວຊິເຮັດຕາມໃຈລາວ ເພາະວ່າບໍ່ມີຜູ້ໃດຫ້າມເຂົ້າໄປຫາລາວ ຜູ້ໃດກໍຢ້ານລາວຈັບມີດຈັບພ້າ. ແລ້ວຄິດວ່າ ໂຕຄິດວ່າຊິເລີກຂາດໄດ້ແມ່ນບໍ່ບັດນີ້? ເລີກຂາດ ເລີກຂາດແມ່ນ ເລີກຂາດແນ່ນອນນະ ເພາະວ່າຢູ່ໄປກໍຄືເກົ່ານະ ຄົນເກົ່າ. ເວົ້າງ່າຍວ່າຢູ່ໄປເຮົາກໍບໍ່ເຫັນຫຍັງແລ້ວ. ບໍ່ເຫັນຫຍັງ ບໍ່ມີ ມັນບໍ່ຄິດເຫັນຄວາມທີ່ແບບວ່າເຂົາດີນຳເຮົາ ແລະເຂົາສ້າງເຂົາສານຳເຮົາ. ແມ່ນ. ກໍເລີຍຕັດສິນໃຈວ່າຈັ່ງໃດກໍໃຫ້ມັນຂາດ. ແມ່ນ. ສົມມຸດວ່າເພິ່ນກັບມາເດ້ ສົມມຸດວ່າເຂົາເຈົ້າແບບວ່າ ກັບມາກໍເຂົາບໍ່ຮັບ ເຖົ້າແກ່ຢູ່ພີ້ກໍບໍ່ຮັບ ແລ້ວບໍ່ໃຫ້ລາວກັບມາ. ເຖົ້າແກ່ເຂົາບໍ່ໃຫ້ຢູ່ເອງ. ເຂົາບໍ່ໃຫ້ຢູ່. ເວົ້າງ່າຍ ຄືເວົ້າງ່າຍ ອຳນາດການປົກຄອງເຮົາໄປແຈ້ງໄວ້ແຫຼະ ຄັນຜູ້ນີ້ມາແຫຼະ ຄັນຜູ້ນີ້ມາແຫຼະ ເຮົາບໍ່ໃຫ້ຢູ່ເນາະແມ່ເນາະ. ແມ່ນ. ມີແຕ່ເວົ້າງ່າຍວ່າເຮົາຕ້ອງກັນອອກຈາກໂຕເຮົາ ເພາະວ່າບາງເທື່ອແຫຼະ ເຂົາໄວ້ຢູ່ດອກ. ໂດຍ ຄົນຄືນ້ອງເພິ່ນເວົ້ານີ້ ມັນຄ່ອນຂ້າງຊິອັນຕະລາຍກັບໂຕເຮົາເອງຫັ້ນນະ ເວົ້າງ່າຍຊະ. ແມ່ນ. ບາງເທື່ອແຫຼະເຮົາມາແຫຼະ ຄັນສົມມຸດເຮົາເລີກຂາດໄປແລ້ວ ສົມມຸດວ່າໃບນ້ຳຕານສີກຫຍັງລະ? ທາງບ້ານເຂົານະ ຄັນເມືອແລ້ວແລ້ວພ້ອມ. ເອົາ ສົມມຸດວ່າ ຄືສົມມຸດວ່າເຈົ້າມາພີ້ແລ້ວ ແລ້ວເລີຍ. ແມ່ນ. ເອົາເມຍກໍເອົາ ຢາກຜົວກໍເອົາ ຊີ້ນະ. ແລ້ວພໍ່ແມ່ເຂົາກໍ ເອື້ອຍນ້ອງເຂົາກໍບໍ່ວ່າຫຍັງ ບໍ່ຄຽດບໍ່ຂົມເຂົາວ່ານະ. ແຕ່ສົມມຸດວ່າຜົວເຈົ້າເລີກເຈົ້າບໍ່ໄດ້ຊີ້ນະ ສົມມຸດວ່າມື້ດີຄືນດີເດ ມັນມາຊີ້ເນາະ ແມ່ຕູ້ເນາະ. ມາກໍລາວກໍບໍ່ຫັນມາຫຍັງ ເພາະວ່າຜູ້ໃຫຍ່ທາງນີ້ບອກໄວ້ແລ້ວ. ເອີ ໄຄຢູ່ ຄັນເປັນແບບນັ້ນຫັ້ນນະ ແບບວ່າ ເຖົ້າແກ່ເພິ່ນຊິເອົາບໍ່? ໂດຍ. ເພາະວ່າລາວກໍເວົ້າແລ້ວ ຄັນວ່າມີຜູ້ຫຼັກຜູ້ໃຫຍ່ມາຕົກມາແຕ່ງໃໝ່ ເຂົາກໍບໍ່ຮັບເອົາ ມາເຂົາກໍບໍ່ໃຫ້ຂຶ້ນເຮືອນ. ໂດຍ ໂດຍ. ແລ້ວບັດນີ້ນະ ຄືເຈົ້າຢູ່ກັນມາ 8 ປີ ແຕ່ງແລ້ວບໍ່? ແຕ່ງແລ້ວ. ແຕ່ງແລ້ວ ມີໃບນ້ຳຕົງນ້ຳຕານຮຽບຮ້ອຍແລ້ວ? ມີໃບ ອັນໃບນະ ແລ້ວໃຫ້ເຂົາເຮັດໃຫ້ ແລ້ວໃບໝົດແລ້ວ ເຂົາບໍ່ໄດ້ເຮັດເທົ່າປານນີ້. ເອີ ໃບທີ່ເຮົາເຊັນສັນຍາວ່າເປັນຄູ່ຜົວຕົວເມຍນີ້ ແມ່ນ ເພິ່ນບໍ່ເຮັດໃຫ້ເລີຍ? ແມ່ນ. ເອີ ກໍຊັ້ນນະ ມັນກໍບໍ່ຍາກ ຄັນວ່າແບບນັ້ນເນາະແມ່ເນາະ. ບໍ່ຍາກນະ ເພາະວ່າມັນບໍ່ຍາກ ຄັນວ່ານັ້ນນະ ມີແຕ່ວ່າຄັນເຂົາມາແລ້ວ ເຮົາໄປແຈ້ງອຳນາດການປົກຄອງໄວ້ແລ້ວ ໃຫ້ເຂົາຈັບໄປເລີຍຊີ້ນະ ຄັນເຂົາມາ. ແມ່ນ. ເພາະວ່າເຮົາຕ້ອງກັນໂຕເຮົາໄວ້ ເພາະວ່າບາງເທື່ອແຫຼະ ຈັກເຂົາຊິມາແບບໃດ. ຄັນເຂົາມາດີມັນກະຄືຈະເວົ້າແຫຼະ ດີແຕ່ຕອນເວລາເຂົາຢາກຢູ່ນຳເຮົາ. ແມ່ນ ບັດຢູ່ເຫິງໄປກໍຄືເກົ່າ. ຫາຢູ່ກໍຄືກັນ ຢຽບຢ່ຳຄືເກົ່າຫັ້ນ. ໂອ້ຍ ຈິດໃຈເຮົາ ບໍ່ແມ່ນວ່າຕີລະຫຼາ ຕີແລ້ວກໍເວົ້າຮອດລູກບໍ່ມີພໍ່ມີແມ່ ອີເຮັດຈັ່ງໃດກໍໄດ້ເດ້. ເອີ ເວົ້າໃສ່ເຮົາ. ແມ່ນ. ເວົ້າໃຫ້ເຮົາຮູ້ສຶກບໍ່ດີ. ແມ່ນ. ໃຫ້ດ້ອຍຄ່າໂຕເຮົາອີກ. ແມ່ນ ຄືໃຫ້ຕົວເອງນະຄິດວ່າດ້ອຍຄ່າ ແລ້ວກໍແຮ່ງບອກໃຫ້ເຮົາຕາຍຊະ ເຈົ້ານະບໍ່ມີໃຜອີຮັກອີແພງ. ແບບເວົ້າແນວໃດກໍໄດ້ທີ່ເຮັດໃຫ້ເຮົາຮູ້ສຶກບໍ່ດີ. ແມ່ນ. ຄືເວົ້າແນວມັນ ເວົ້າແນວເສຍໆຫາຍໆ ແລ້ວຄຳໜຶ່ງເນຍ ທີ່ຂ້ອຍເຈັບໃຈຫຼາຍນະ ເວົ້າວ່າຂ້ອຍມີຊູ້ມີແຟນ. ເອີ ເວົ້າງ່າຍຄືເພິ່ນເວົ້າຫາເລື່ອງເຮົາ. ແມ່ນ. ຄືວ່າເຮົານີ້ໄປມີຜູ້ບ່າວ ໄປຄົບຊູ້ສູ່ຊາຍຫຍັງຊີ້ເນາະ. ແມ່ນ. ໂອ້ ເວົ້າງ່າຍວ່າຫຼາຍເທື່ອບໍ່ ແບບຕີຈົນວ່າດຸ້ນແບບວ່າໄດ້ຍ່າງໄຟ ຄືອັນແມ່ຕູ້ເວົ້ານີ້. ສາມເທື່ອລາວຕີ. ສາມເທື່ອ. ແມ່ນ. ຢູ່ພີ້ເທື່ອໜຶ່ງ ຢູ່ພຸ້ນສອງ ຢູ່ບ້ານລາວນະ. ພຸ້ນຢູ່ບ້ານມັນກໍຍ່າງໄຟຄືກັນ. ກໍຕີແລ້ວກໍລາກໄປກາງບ້ານ. ຕີຢູ່ບ້ານລາວນະ ຕີຂ້ອຍແລ້ວກໍລາກໄປກາງບ້ານ. ຕອນນີ້ 26 ເນາະ ໂຕເນາະ. ແມ່ນ. ອາຍຸ 26 ເລີກແລ້ວກໍຕັ້ງເລີ່ມຕົ້ນຊີວິດໃໝ່ຊະ ອາຍຸຍັງບໍ່ໄດ້ຫຼາຍປານໃດນາງເອີຍ. ລູກສີ່ຄົນດຽວເຂົາກໍໃຫຍ່ດອກ ຄ່ອຍອົດຄ່ອຍທົນໄປເນາະແມ່ຕູ້ເນາະ. ແຕ່ວ່າເຮົາບໍ່ຕ້ອງເອົາໃຜເຂົ້າມາຢູ່ໃນຊີວິດເຮົາຊະ ຕອນນີ້ນະ ສົມມຸດວ່າຄືລູກເຮົາຍັງນ້ອຍຊີ້ນະເນາະ. ຄັນວ່າສົມມຸດວ່າເລີກໄປແລ້ວ ໂຕເຮັດແນວໃດກໍໄດ້ ສູ້ແນວໃດກໍໄດ້ ທີ່ແບບວ່າພີ່ນ້ອງເຂົາກໍບໍ່ປະຖິ້ມດອກ ບາງເທື່ອນະ ແບບວ່າເນາະ ແມ່ຕູ້ເນາະ ເຮົາບໍ່ມີ ເຂົາກໍແບ່ງມາໃຫ້ຢູ່ດອກ ອ້າຍວ່ານະ ຍິ່ງດີກວ່າໂຕທີ່ແບບວ່າຢູ່ກັບເຂົາແຫຼະ ມັນບໍ່ມີຜົນດີຫຍັງ ມີແຕ່ຄືເຈົ້າເວົ້າຫັ້ນແຫຼະ ສ່ຳຕາຍທັງເປັນຫັ້ນນະ. ເບິ່ງບໍ່ໄດ້. ລູກນະ ຕອນລາວຮ້າຍນະ ນອນບໍ່ໄດ້ ລູກນະຢ້ານໝົດ. ຄືຢ້ານ ລູກກໍຢ້ານ. ແມ່ນ ລູກຢ້ານ ມື້ໃດນະຊວນແຕ່ເມຍ ແມ່ເມືອບ້ານ ຢ້ານແມ່ຕາຍປະ ເນາະ. ມັນຊິຢ້ານ ຄຳມັນເຕີ ບໍ່ໄດ້ຢ້ານໃຜ. ໂພດໂພ ປາດ ໂອ້ຍ ໄປລະ ໄປ ລົງເອົາອັນນີ້ໄປ ອັນລຸງເອົາອັນວ່າຂະໜົມກັບອັນມາມ່າມາຝາກເດັກນ້ອຍ ມາໃຫ້ອາຍາ ອາຍາກິນຂະໜົມຢູ່ບໍ່? ກິນລູກ ກິນເນາະ ໂດຍ ປາດໂທ້ ຂອງຜູ້ໃດນີ້ເນຍ ອັນວ່າສີຟ້າສີເຫຼືອງນີ້? ຂອງແມ່ເຂົານີ້ແຫຼະ ຂອງແມ່ຕູ້ຫັ້ນແຫຼະ. ໂພດໂພ ໂອ້ຍ ສົມບັດອີ່ແມ່ເພິ່ນ ພີ່ນ້ອງເອີຍ ຂ້າງໜຶ່ງອັນວ່າສີຊົມພູ ຂ້າງໜຶ່ງສີເຫຼືອງ ໂດຍ ມາ ເບິ່ງ ໃສລະ ມີຈັກຄົນກໍ ສີ່ຄົນບໍ່ ເດັກນ້ອຍນະ? ໂອ້ຍເນາະ ວາດສະໜາພີ່ນ້ອງເອີຍ ໂອ້ ນີ້ໆ ມາລະ ມາແລ້ວ ຫັ້ນໆໆ ໂອ້ຍ ໄປເກັບຝັ່ງນັ້ນນຳລູກ ຝັ່ງນັ້ນນຳ ໂດຍ ມາແລ້ວ ມາແລ້ວ ໂດຍ ເອົາແມ່ຕູ້ ອັນວ່າຖືໄປພຸ້ນແດ່ ໂຕເດັກນ້ອຍຫຼາຍຄົນຊ້ຳພຸ້ນນະ ໂດຍ ໂດຍ ໄປ ນ້ອງນິວນີ້ບໍ່ຢາກກິນຂະໜົມບໍ່ ນິວນີ້ນະ? ນິວຄືຢາກອາຍແທ້ວະນິວ? ນ້ອງນິວອາຍລະ ນິວອາຍບໍ່? ເອົາໄປລູກ ເອົາໄປ ໃສ່ລະພີ່ນ້ອງເອີຍ ໂດຍ ໃສ່ລະ ສາວນິວໄປທາງໃດ ສາວນິວ? ຄົນສາວນິວໄປດີ ໂດຍ ຢາກອາຍເນາະ ເອົາແບ່ງກັນໝົດ ຕົ້ມເດີ ຢາເດີ ໂດຍ ມາມ່າ ແລ້ວກໍຂະໜົມໄວ້ນີ້ ເອົາ ແບ່ງກັນ ແບ່ງກັນ ໂອ້ຍເນາະ ໂດຍ ແມ່ກໍທຸກຍາກ ມີລູກມີເຕົ້າ ລູກເອີຍ ຂອບໃຈ ໂດຍ ຕາບອດ ລັດປົວນີ້ ຄັນລັດບໍ່ປົວນີ້ ລັດຖະບານເພິ່ນວ່າປົວໃຫ້ ເອີ ເພິ່ນປົວຊື່ໆ ໂດຍ ໂດຍ ແຊບຢູ່ບໍ່? ແຊບຢູ່ບໍ່? ແຊບ ແຊບ ແຊບບໍ່? ແຊບ ຂອບໃຈເດີ ເອົາ ໂອເຄ ລຸງມີແຕ່ຂະໜົມກັບມາມ່ານີ້ເດີ ມາຝາກເດີລູກເດີ ສູ້ໆ ນ້ອງເອີຍ ສູ້ໆ ດີມັນກະດີຂຶ້ນດອກ ລູກກະໃຫຍ່ເບິດແຫຼະ ຈັກໜ້ອຍເຂົາກະບິດເຮົາແລ້ວແຫຼະ ມັນກະລຳບາກແຕ່ຜູ້ນ້ອຍໆນີ້ແຫຼະ ຜູ້ນັ້ນກະເລີ່ມໃຫຍ່ເບິດແລ້ວ ບໍ່ໄດ້ເຂົ້າໂຮງຮຽນບໍ່ລູກ? ບໍ່ໄດ້ເຂົ້າ ຕາຍແລ້ວ ໂດຍ ເອົາ ໂອເຄ ໄດ້ສະແດງເດີ ສະບາຍດີເດີແມ່ເດີ ເຮົາເມືອປະໄດ້ເດີ ໂດຍ ມາຢ້ຽມພີ່ນ້ອງເອີຍ ມາອັນນີ້ເບິ່ງ ແຕ່ວ່າກະສຸດຍອດ ໜັກໜາສາຫັດ ຊົງເຮືອນກະຄືອັນນີ້ຢູ່ດອກ ແຕ່ວ່າຂຶ້ນໄປເບິ່ງເທິງເຮືອນແລ້ວ ໂອ້ຍ ບໍ່ມີໝ່ອງຊົດຊິຊົນຝົນພີ່ນ້ອງເນາະ ຫາໝ່ອງລີ້ກໍບໍ່ພໍ້. ເອົ້າ ສຳລັບຄລິບນີ້ກໍຂອບບຸນຂອບຄຸນຫຼາຍໆ ຝາກພີ່ຝາກນ້ອງໄວ້ແດ່ເດີພີ່ນ້ອງເດີ. ນ້ອງເພິ່ນກະລ້ຽງລູກຜູ້ດຽວສີ່ຄົນ ເຂົ້ານ້ຳຈຳປາກໍບໍ່ໄດ້ມີກິນດອກ ຂໍນຳພີ່ນຳນ້ອງວ່າຊັ້ນວ່າ. ເອົ້າ ແນວໃດກະຝາກໃຫ້ພີ່ນ້ອງພິຈາລະນາຊ່ອຍກັນ. ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງພີ່ນ້ອງ. ໄປແລ້ວ ບາຍບາຍ ສະບາຍດີເດີ FC ເບິດສູ່ຄູ່ສູ່